ລະປະເທດຫັ້ນນະ ເຂົາມີສຽງຄາງຈັ່ງໃດ. ອັນນີ້ເອົາປະສົບການໂດຍຕົງເລີຍນະ ຈາກທີ່ເຄີຍເບິ່ງໜັງໂປ້ ມີຢູ່ປະມານຕື້ກວ່າເລື່ອງນະ ກໍເລີຍຊິມາສອນໃຫ້ທຸກຄົນໄດ້ຮູ້ວ່າແຕ່ລະປະເທດນີ້ມັນຄາງກັນຈັ່ງໃດ. ຍີ່ປຸ່ນ ຄືປະເທດຍີ່ປຸ່ນນີ້ມັນຈະມີສຽງຄາງທີ່ເປັນເອກະລັກຂອງປະເທດມັນເອງເລີຍນະ ບໍ່ວ່າໜັງໂປ້ເລື່ອງໃດເລື່ອງໃດກໍຕາມ ມັນຈະມີສຽງຄາງຄືກັນເບິດ. ສ່ວນຫຼາຍເຂົາຈະຫຼິ້ນໜ້ານະ ຕົວຢ່າງເນາະ ອີກ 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 ອັນນີ້ຄືປະເທດຍີ່ປຸ່ນ. ຕໍ່ໄປແມ່ນປະເທດຝຣັ່ງ. Oh, oh no! Oh my god! Oh my god! Oh yeah! Oh, oh, ອີກ ໂອ້ ອັນນີ້ມັນຍີ່ປຸ່ນແຫຼະ. ຫວຽດນາມ ຄືໜັງໂປ້ປະເທດຫວຽດນາມກໍຈະມີຄືກັນເນາະ ລອງໄປເສີດເບິ່ງໄດ້ ແຕ່ວ່າສຽງຄາງມັນກໍຈະເປັນເອກະລັກຄືກັນ ແຕ່ວ່າມັນຈະຫຼິ້ນສຽງແດ່ນະ ປະເທດຫວຽດນາມ. ໂອ້ ອີໂຕດຳດຳໄຕຕຸຍ ບໍ່ຫ້າມວ່າບໍ່ນຳເສົາ ໄປຕາມຕີນເມືອໄອ້ດູ ໂຕໄປຕາມຈອມບານເຕີເຕີ ບໍ່ໃຊ່ໂຕເຕີປະຈັນຕຸເຕີ. ຈີນ ຊິໂຕຕາປະໂຈ ຊິໂຕໄຕເຕີ ຊິໂຕຕາຊິໂຕເຕີ ຊິໂຕຊິໂຕຊິໂຕດຳຕາເຕີ. ຂະເໝນ ນຽງ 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 ສົມໃຈບານລະນຽງ ນຽງ ສົມໃຈບານໄຣນຽງ. ອັນນີ້ເອົາປະສົບການລ້ວນໆເລີຍເນາະ.